ສະບາຍດີນ້ອງ ສະບາຍດີ ສະບາຍດີ ໂດຍ ຫຍັງບາດນີ້ ຊິໃສ່ບັກຫຼາຍບໍ່? ເຈົ້າເອີ້ນ ມາພີ້ລະ ມາພີ້ເລີຍ ມາພີ້ເລີຍ ພີ້ແມ່ນນຳໝູ່ເລີຍ ເອີ ລາວກໍບໍ່ໄດ້ອາຍ ອາຍພີ່ຊ້າງ ສາຍປາຕີ້ນະ ໄດ້ເບິ່ງຊົງນີ້ ສາຍປາຕີ້ ຫຍອກໆໆໆ ສະບາຍດີລະ ສະບາຍດີ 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 ທາງນີ້ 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 ເອີ ສະບາຍດີເດີ ສາມກ້ອງແດ່ ໄປເບິ່ງເຮືອນເບິ່ງຊານທີ່ມັນຖະຫຼົ່ມເລີຍ ມັນເປັນແນວໃດ ຈັ່ງໃດ ເກີດຫຍັງຂຶ້ນ ກໍໄປເບິ່ງ ໄປ ໄປ ດຽວຂ້ອຍເບິ່ງອັນນີ້ກ່ອນແປັບໜຶ່ງ. ເນາະ ພີ່ນ້ອງ ກະ ບ່າວຕູນກະ ແລ້ວກະທີມງານກະໄດ້ມາບ້ານຕອກສະໝິງ ພີ່ນ້ອງເອີຍເນາະ ກະມາເບິ່ງຢູ່ບ້ານນີ້ ເພິ່ນວ່າມີບ້ານປະສົບໄພ ເພິ່ນເອີ້ນເນາະ ກະມີພາຍຸເຂົ້າຊ່ວງໜຶ່ງເນາະ. ນີ້ ເຮືອນຈົນເປັນແບບນີ້ເລີຍນີ້ ກໍຄືເຮືອນທີ່ຖືກພາຍຸພັດເນາະ ພີ່ນ້ອງເນາະ ແລ້ວກະເພິ່ນໄດ້ມາຕັ້ງກະຕຸບໃໝ່ ກະມີອັນນ່າ ກະເບື້ອງທີ່ໃຊ້ງານໄດ້ແດ່ ແລ້ວກະມີອັນໃດບໍ່ໄດ້ແດ່ເນາະ ຊິແມ່ນເພິ່ນມ້າງແຕ່ພຸ້ນມາໃສ່ນີ້ແຫຼະ ນີ້ ໃສ່ນີ້. ໄປເນາະ ໄປ ພາທາງ ມາເບິ່ງດູເປັນຈັ່ງໃດ ໃຫ້ບ່າວລີເຂົ້າໄປເບິ່ງເລີຍ ທາງເຮືອນຊານບ້ານຊ່ອງເພິ່ນເປັນແນວໃດເນາະ ກະເປັນແນວໃດກະຕິດຕາມເບິ່ງນຳກັນ ວ່າທີມງານເຮົາຈະມີວິທີແນວໃດ. ເອີ ສະບາຍດີເດີ ສະບາຍດີເດີ ສະບາຍດີ FC ຫັ້ນເພິ່ນເບິ່ງຢູ່ຫັ້ນ ເອີ ສະບາຍດີເດີ ສະບາຍດີ ສະບາຍດີເດີ. ຕັ້ງຂຶ້ນໃໝ່ບໍ່ ຫຼືວ່າຈັ່ງໃດ ຄືຍັງເຊຢູ່? ບໍ່ໄດ້ຕັ້ງນະ ມີແຕ່ຄ້ຳເອົາ ຢ້ານມັນຫຼົ່ນໃສ່ນີ້. ລະວັງເດ້ບ່າວລີ ມັນ ເຮົາບໍ່ໄດ້ຕອກເດ້ ຄ່ອຍຫັກ ຄ່ອຍຫັກ ຄັນຕົວນີ້ມັນຢ້ານມັນຫຼົ່ນ ໄມ້ອັນນີ້ມັນ ອັນນັ້ນມັນຈະແຕກ ກະຕູບຕົວນີ້ ເຂົາວ່າໃຫ້ອ້າຍເຈົ້າ ເຮັດກະຕູບອັນໃດຊິນອນຢູ່ເປັນນະ ນີ້ ເຂົາວ່າແຕ່ງກິນແຕ່ງຢາກໍບໍ່ມີບ່ອນແຕ່ງວະ. ຕອນລົ້ມນີ້ຢູ່ໃສນີ້? ກໍຢູ່ເທິງ ຢູ່ໃນ ບໍ່ໄດ້ມີໃຜບາດເຈັບຕິ? ບ້ານນອກນີ້ ໂອ້ຍ ນີ້ເຈັບ ຕົວນີ້ຈົນຊ້ຳ ໃສ່ເບິ່ງ ເພິ່ນດຶງເອົາ ເພິ່ນເອົາກະສອບ ເຂົ້າ ແຕ່ພຸ້ນມານີ້ ຜູ້ນີ້ພົ້ງເລີຍ ກະເດັນເລີຍ ພົ້ງເລີຍ ບໍ່ເຈັບ ບໍ່ເຈັບບໍ່ລະ? ບໍ່ ເອີ ໂອ້ ຄົນເຫຼັກກໍເຈົ້າໃຫ້ເບິ່ງຊົງ ບໍ່ຢາກເປີດເອົາອອກໃຫ້ພວກນ້ອງ ບໍ່ຄວນໃຫ້ເບິ່ງ ຊ້ຳເລີຍ ຊ້ຳນະ ແຕ່ນີ້ມານີ້ ໃສ່ອັນນັ້ນ ຢ່າໄປຢູ່ພຸ້ນ ຢາມວຍຕຸຂາວ 300,000 ປາຍ ຈະຕັ້ງໃໝ່ ບໍ່ແມ່ນ ບໍ່ແມ່ນ ມັນຍັງເຊຢູ່ ເລັກປາຍມັນໄປພຸ້ນ ຢ້ານມັນຕິດກົກໄມ້ຕົວນັ້ນເດ້ ກົກໄມ້ກົກຕອກບໍ່ເປັນຫຍັງ ມີແຕ່ເຮືອນມັນຂາດມາ ອຸດໄປພຸ້ນກົກຢາງ ບໍ່ ຢາງທາງເຂົ້າມາ ເວົ້າກວ່າໂພດຢູ່ທາງເຂົ້າມາກິນນີ້ ໂດຍໆ ບໍ່ໄດ້ແມ່ນເຮືອນຕັ້ງໃໝ່ບໍ່? ບໍ່ແມ່ນ ເຮືອນເກົ່າທີ່ເພິ່ນມ້າງອອກບໍ່ນີ້ນະ? ມ້າງ ມັນແນວມັນລົ້ມເດ້ ເປັນຢູ່ ມັນລົ້ມ ມັນລົ້ມ ມັນກໍ ຈິກຂຶ້ນກໍມັນບໍ່ຢູ່ແຫຼະ ເສົາມັນຫັກໝົດ. ຕອນນັ້ນນັ້ນ ຊຸມເຈົ້າຢູ່ເຮືອນບໍ່? ຢູ່ສວນ ມີແຕ່ແມ່ກັບລູກຢູ່ເຮືອນ. ເຈົ້າຢູ່ເຮືອນບໍ່ອີ່ຫຼ້າ? ບໍ່ຮູ້ວ່າຝົນຊິມາແຮງ. ຜູ້ນີ້ບິນລົງມາເລີຍ ບໍ່ເປັນຫຍັງ ແມ່ລາວຫັ້ນເຈັບ. ເອີ ຂ້ອຍນີ້ເຈັບຂາ. ແມ່ເຈັບ ອີ່ຫຼ້າພັດບໍ່ເປັນຫຍັງ. ແມ່ມັນວ່າມັນລົ້ມເຮືອນ ພໍດີມັນກອດຂ້ອຍ ມັນຕຶ້ງຂ້ອຍ ຖືກຕຽງ. ອີ ຍັບໃກ້ໆເລີຍ. ນັ່ງລົງກໍໄດ້ ໃຫ້ລາວນັ່ງລົງກໍໄດ້. ນ້ອງນຸ້ຍ ຫຍັບມາ. ລາວກໍບອກໃຫ້ນ້ອງໄປທາງນັ້ນ. ໄປໂລດ ໄປໂລດ ເຈົ້າບໍ່ເປັນຫຍັງ ໄປໂລດ. ມານີ້ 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 ໃກ້ໆ ເອີ. ມັນນີ້ມັນໝົດ ມັນຊ້ຳ ຢາກເປີດ ຢາກເປີດໃຫ້ນ້ອງນຸ້ຍ. ເອີ ເບິ່ງໄດ້ບໍ່? ຊິເບິ່ງຫຍັງ? ເບິ່ງແອວລາວ. ເບິ່ງທີ່ບາດແຜ. ເອີ ເບິ່ງກໍໄດ້ ຄະແນນ ບາງເທື່ອມັນຢູ່ລຸ່ມ ເບິ່ງບໍ່ໄດ້ຊີ້ນະ. ມັນຢູ່ເລິກໂພດ ບໍ່ເບິ່ງກໍຢ່າ ມັນຢູ່ເລິກໂພດ. ຊ້ຳແຕ່ນີ້ລົງລຸ່ມເນາະ. ມັນຖືກຫຍັງກໍ ມັນຖືກຕຽງ ຂ້ອຍດຶງກະສອບເຂົ້າ ເຂົ້າຫັ້ນຍັງຊ່ອງ ເປັນຫ່ວງເຂົ້ານະ ເບິ່ງຊົງນີ້ບໍ່. ເຂົ້າສານ ປຽກ ມັນປຽກຝົນກະເບື້ອງ. ເຂົ້າສານ. ໂອ້ຍ ເປັນຫ່ວງເຂົ້າ ເຈັບຍ້ອນເລີຍ. ເຂົ້າສານມັນປຽກບໍ່ເປັນເດ້ ຄັນບໍ່ມາໝົດສອບເລີຍ. ແມ່ນ ກ້ອງຢູ່ນີ້ ຢູ່ຂ້າງຫຼັງບັດນີ້. ນຸ້ຍຢູ່ນີ້. ເອົາມານີ້ລະ ເອີ ເອົາຕໍ່ກັນ. ມາຄືນມື້ນັ້ນກໍ ໂອ້ຍ ບໍ່ເປັນຊິຍົກຍ້າຍ ນອນ 12 ໂມງ ກຶບອີກມັນລັ່ນ. ໂອ້ ອັນນີ້ ນອນຢູ່ນີ້ນີ້ ຍັງນອນບໍ່? ຍັງນອນຕໍ່ອີກຢູ່. ພັກກໍຍັງນອນອີກ. ນອນແລ້ວບໍ່ມີບ່ອນນອນ. ພໍດີຂ້ອຍກໍເດ້ມືນັ້ນແຫຼະ ໂອ້ຍ ຄັນກະເບື້ອງຕົກມັນບໍ່ຢູ່ດອກມື. ອັນນີ້ນີ້ປຸກໃໝ່ບໍ່ ຕົວນີ້ນະ? ປຸກໃໝ່ນີ້ນະນ້ອງ ມື້ວານມື້ຊືນ. ກຳລັງມື້ຊືນນັ້ນແຫຼະ ຕົວນີ້. ມ້າງຊຸມແຕ່ນີ້ ນີ້ແຫຼະ ມັນຝົນກໍໝົດ ມັນຫົວນີ້ ມັນທັງກະສອບກະສີ ສາມຄືນນອນຢູ່ນີ້. ເພາະວ່າໃຫ້ອ້າຍ ຊິເຮັດແນວນີ້ ເງິນຄຳບໍ່ມີ ໄມ້ຕອກກໍບໍ່ມີ ໄປຫາ ມັນຮັບໜ້າລົມເລີຍເນາະ ເຮືອນເຈົ້າເນາະ. ແມ່ນເນາະ. ເອີ ຖຽງຫຼັງນັ້ນກໍແຕ່ພຸ້ນ ຈົນນີ້ ພຸ້ນ ທາງພຸ້ນ ບໍ່ນາ ແລ້ວເຮົາມາຕົ້ນຢາງຫັກເປັນພອດ ເປັນພອດມາ ປ້າ ພາຍຸເຂົ້າແຮງ. ຖຽງມີແຕ່ແນວຖຽງເນາະ ເຮືອນ ເຮືອນທີ່ມັນມີກະຕູບກະຕອກກໍໄດ້. ບໍ່ ກໍຍັງດີເດ້ວ່າຄົນບໍ່ເປັນຫຍັງ. ເອີ ໂຕກະເບື້ອງບໍ່ຄຸຕົກ ມັນພົ້ງໄປໝົດເລີຍ ຢູ່ໃນ ເບື້ອງ ຈົນກະເດັນ. ເຈົ້າບໍ່ໄດ້ເຈັບຈັກດີ້ເລີຍບໍ່ລະ? ເຈົ້າໄປເຮັດໄດ້ຄືບໍ່ເຈັບ? ແລັດ ແວ່ນມັນແຕກໝົດ. ໂອ້ ບຸນບໍ່ຖືກເພິ່ນ ແວ່ນຖືກ ແວ່ນຕູ້ນີ້ບໍ່? ແມ່ນ. ເອົາໄມ້ເຈົ້າວ່າຫຍັງ? ເພາະວ່າຄັນແວ່ນຕູ້ຕົວນັ້ນຖືກລາວ ປະມານນີ້ ໄປຕຳຕູ້ປິນມາຊິ. ອໍ ລົມພັດແລ້ວນະ ເຊໃສ່ຕູ້ ວ່ານີ້ບໍ່? ພົ້ງເລີຍແຕ່ພຸ້ນນະ ພົ້ງໄປໃສ່ຕູ້ເລີຍ. ພົ້ງໃສ່ຕູ້. ບຸນມືນີ້ບໍ່ຖືກຍຸແວ່ນມັນຫັ້ນ ຍຸແວ່ນມືເພິ່ນໝົດບາດ. ເບິ່ງມື ກະແຕກຕໍ່ຕູ້ເນາະ. ແຕກໝົດເລີຍ. ມີຫຍັງທີ່ວ່າເສຍຫາຍໜັກໆແດ່ພໍ່? ມີແຕ່ກະເບື້ອງນະ. ໝົດເລີຍກະເບື້ອງ. ມັນຫັກ ກໍມັນຫັກແຫຼະ ຄຳວ່າກະເບື້ອງ. 80 ຍັງແຕ່ 60 ແຜ່ນ ນອກຫັ້ນຄຸແຕກເລະ ກະເບື້ອງ ປະນັ້ນແຫຼະ ພໍໄດ້ຊ້ອນກັນ. ກະເບື້ອງນີ້ແຫຼະຫຼຸດເລີຍ. ກະເບື້ອງມູນຄ່າບໍ່? ເອີ ແມ່ນແຕ່ຫັ້ນ ໄດ້ລົບມັນກໍຍັງແຕ່ເທົ່ານັ້ນແຫຼະ ລົບ 30 ປາຍ. ບໍ່ຖືກ ບໍ່ຖືກໃສ່ໜອງເນາະ. ບໍ່ຖືກຄົນ. ດີແລ້ວ ບໍ່ຖືກ ກໍຍັງດີເນາະ ຢູ່ນຳກັນຈັກຄົນນະ? ສອງຄົນ. ບໍ່ ອັນຄອບຄົວຈັນ ສາມ. ມີຊ່ຳນີ້ບໍ່? ສາມຄົນນີ້. ສອງຄົນ ສາມຄອບຄົວແຫຼະ ຢູ່ປາໄລ ຢູ່ເກາະຫົວພູ ຢູ່ກຳກອກ. ຜູ້ຊາຍກັບຜູ້ຍິງບໍ່ ຫຼືຜູ້ຍິງເບິດເລີຍ? ຜູ້ຊາຍຜູ້ໜຶ່ງ ຜູ້ຍິງຜູ້ໜຶ່ງ. ເອີ ວານນີ້ລະປະມານນີ້ມາເອົາ ປະມານ ມີແຕ່ເຮືອນພໍ່ຫຼັງດຽວນີ້ ທີ່ໂດນນຳບໍ່? ມີແຕ່ຫຼັງດຽວນີ້ແຫຼະ ໜັກມັນກວ່າໝູ່. ແຕ່ຄົນໃນໝູ່ບ້ານໝູ່ຫຍັງເພິ່ນກໍຊ່ອຍກັນຢູ່ບໍ່? ບໍ່ ບໍ່ມີ. ແຕ່ພີ່ນ້ອງ ແຕ່ໂທຫາພີ່ນ້ອງເຂົາ ງງຄືກັນເດ້ ກາລະວີພຸ້ນ. ກາລະວີເດ້. ເຈົ້າເວົ້າແມ່ນ ເອົາເລີຍ ເຈົ້າເອົາເລີຍ. ລະວີ ຜົວຂ້ອຍລະວີລຳພັນ ຂ້ອຍຄົນຕອກອົງແກ້ວ ຄົນຈະນຳນີ້. ແຂວງຫຍັງແມ່? ແຂວງເຊກອງນີ້ແຫຼະ. ຄົນຕອກແມ່ນບໍ່? ຕອກສະໝິງ ຕອກອົງແກ້ວ. ຕອກຫຍັງ ຍັງຕອກສະໝິງ ສັງກາງເດ້. ໂອ້ ສັງກາງ. ທາງຄູນສະໜັກ ທາງເມືອງດັກຈຶງ ເມືອງ ໂອ້ ມີແຍກ ສັງກາງ ດັກຈຶງ ດັກຈຶງ ດັກຈຶງ. ນີ້ຄືກັນ ພວກນ້ອງກໍຢູ່ສາທົວ ແຕ່ວ່າບໍ່ເປັນຫຍັງ ບໍ່ມີຫຍັງເລີຍ ລົມຫຍັງບໍ່ມີ. ລົມມາກັບຝົນຢູ່ບໍ່? ມື້ນັ້ນຫັ້ນ ຄືກັບຝົນ ມື້ລົງມາມື້ນັ້ນບໍ່? ມາບວກລົມແລ້ວກໍຝົນນຳບໍ່ແມ່ນ? ທັງແມງເຫັບແມງອີ່ສັງນະ. ໝາກເຫັບລົງໝົດບໍ່? ລົງ ໄງ ສົມພໍດອກ ມັນເປັນປ່ອງເລີຍກະເບື້ອງເນາະ. ເອີ ສັງກະສີຫັ້ນເດ້. ຈ້າ ຈ້າ ສະແດງວ່າແຮງຢູ່ເດ້ເນາະ. ນັ້ນແຫຼະ ເຂົາວ່າຈັກແນວໃດ. ພວກຂີ່ລົດທາງກໍບໍ່ເປັນໄປນະ ມືດຕຶບ ມັນເປັນ ມັນມາເປັນກ້ອນ. ແລ້ວເຮືອນລາວມັນຮັບລົມພ້ອມເດ້ນີ້. ແລ້ວເອົາຜົວຫວຽດນີ້ ເພິ່ນກໍເອີ້ນວ່າ ອີ ເອື້ອຍທິດເອີຍ ຈະເມືອມານີ້ນະ ມາຢູ່ເຮືອນພວກຂ້ອຍນີ້ ບໍ່ໄດ້ຍິນຊ້ຳ. ມັນຕື່ນມາແລ້ວມັນມືດ. ລົມນີ້ມາທາງນີ້ບໍ່? ທາງນີ້ບໍ່? ແຕ່ນັ້ນ ບ້ານໂພນ ຫວນມາແຕ່ພຸ້ນແຫຼະ. ແຕ່ຫ້ອງໄລ່ ພຸ້ນແຫຼະ ໄປແຕ່ພຸ້ນແຫຼະ ແຕ່ ຫ້ອງໄລ່ແຖວ ແມ່ມັນຮ້ອງເອີ້ນພວກຂ້ອຍ ມັນບໍ່ແຮງ. ບັດນີ້ ອ້າວ ບຸດວ່າຂ້ອຍນີ້ນະ ເອີ້ນມາໃຫ້ມັນມານີ້ ບໍ່ໄດ້ຍິນວ່າ ໂອ້ ລູກເອີຍ ເຈົ້າບໍ່ໄດ້ຍິນ ເຈົ້າຢາກຕາຍແລ້ວ ຢູ່ເທິງເຮືອນນີ້ ວ່າແມ່ເອີຍ ຂ້ອຍບໍ່ເຫັນຫຸງ. ນີ້ເປັນເຮືອນບໍ່ສູງປານໃດເນາະ. ບໍ່ສູງ ແມັດປາຍ ແຕ່ກໍຫຼາຍ. ບໍ່ສູງປານໃດ ຄັນສູງແລ້ວແຮງຊິ ແຮງຊິ. ໂອ້ ຄັນສູງມັນ ຄັນພວກຂ້ອຍຢູ່ກະລ່າງນີ້ຕາຍໝົດ. ເຮືອນສອງຊັ້ນ ແຕ່ວ່າ ບໍ່ໄດ້. ອໍ ຊັ້ນດຽວ ຊັ້ນດຽວ ແຕ່ວ່າມີຕີນເສົາເນາະ. ແມ່ນ. ຕີນເສົາຄືກັນ. ຫັກໝົດ. ເອີ ສາມ ຫັກໝົດສາມ ຂາດ ສາມຕົ້ນເນາະ. ຄັນບໍ່ມີຕີນເສົານີ້ຄືຊິບໍ່ລົງດອກ. ບໍ່ລົງ ບໍ່ລົງ. ຕີນເສົາແລ້ວມັນ ຄືເຮົາຮູ້ແຫຼະ ເຮົາຕັ້ງໄວ້ຊື່ແມ ອັນຕະລາຍຢູ່. ໃສ່ນັອດເດ້. ຕັ້ງຫັ້ນແຫຼະ. ລົມພ້ອມກັນເລີຍ. ລົມຫັ້ນແຫຼະປົດ. ແຕ່ພຸ້ນ ພຸ້ນແຫຼະ. ໂອ້ ຕອນລົມພັດມານີ້ລົງພ້ອມກັນເລີຍ. ລົງພ້ອມກັນ ຕຶ້ງເລີຍເນາະ. ປິ່ນເນາະ. ໂອ້ ພີ່ມາເບິ່ງ ພີ່ມາ ເອົາ ພີ່ມາ ມາເບິ່ງ ພີ່ມາເບິ່ງດູ. ມັນບິນຕົວນີ້. ເບິ່ງກ້ອງຂ້ອຍລອຍຢູ່ນີ້ ນ້ອງໄດ້ຢາກຂຶ້ນເດີ ນ້ອງຢາກຂຶ້ນແນ່ ຕອບແຕ່ຜູ້ບ່າວ ໂທ້ ພີ່ນ້ອງເອີຍເນາະ ເປັນຄົວຕົວນະ ຫຼຸດເລີຍພີ່ນ້ອງເນາະ ຫຼຸດຈາກ ບໍ່ແມ່ນລາວເຮັດໃໝ່ ກີ້ວ່ານຶກວ່າເຮັດໃໝ່ ເນາະ ເຫັນໂຄງ ຕະກີ້ນຶກວ່າໂຄງລາວຍົກເຮັດເຮືອນໃໝ່ ແມ່ນເນາະ ເຂົາມາຊ່ວຍ ຈ້າງເຂົາກໍບໍ່ແມ່ນເຂົາເຮັດ ເນາະ ພີ່ນ້ອງເນາະ ກໍຄືບ້ານນີ້ກໍເປັນເຮືອນທີ່ແບບຖືກພາຍຸເນາະ ສົມແລ້ວພາຍຸເພິ່ນນີ້ບໍ່ມີທາງ ບໍ່ມີເບື້ອງ ແບບມີຫຍັງບັງເລີຍ ພູຜາບໍ່ມີເລີຍທາງນີ້ເນາະ ພີ່ນ້ອງເນາະ ລົມພາຍຸມັນມາແຕ່ຫັ້ນ ພີ່ນ້ອງເອີຍ ມາທາງ ມາພີ້ເລີຍ ເຕັມໆ ເນາະ ໄປເບິດເລີຍ ນີ້ມັນມີຕີນເສົາຢູ່ ແຕ່ວ່າຕອນເກີດເຫດຫັ້ນກໍລົງບາດດຽວເລີຍ ຕຳບາດດຽວເລີຍ ໄຟໄໝ້ເນາະ ຖ້າໄຟໄໝ້ບໍ່ເຫຼືອເລີຍນະ ອັນນີ້ເປັນພາຍຸ ມີໄຟກໍໃຊ້ ໄຟກໍຂາດ ເຮືອນນີ້ມັນເປັນຊົງລັກສະນະໃດແມ່? ເຮືອນ ໂຮງຮຽນນີ້ ເບິ່ງຍາກແທ້ນະ ຄືແບບ ໂຮງຮຽນ ກະທົບກັບລົມເນາະ ເຮືອນຊົງອື່ນຍັງບໍ່ໄຄຢູ່ເດ້ພີ່ນ້ອງ ຍັງ ບໍ່ໄດ້ໃສ່ນັອດສັ່ງ ສົບໄວ້ຊື່ ໃສ່ແຕ່ເຫຼັກ ສ່ວນມາກເພິ່ນມີແຕ່ສົບໄວ້ ອັນຕະລາຍຊີ້ແຫຼະ ຄັນເສົາດິນຝັງດິນເລິກໆນີ້ກໍບໍ່ເປັນຫຍັງດອກ ບໍ່ມີແນວກັນພາຍຸເນາະ ຄຳເສົາດິນກັນໄວ້ນີ້ມັນຊິໄປແຕ່ຫຼັງຄາ ແບບເຮືອນນ້ອງເດີມທີ່ເຮົາເຮັດໃຫ້ດຽວນີ້ແຫຼະ ອັນນີ້ນະ ອັນດຽວກັນ ແບບດຽວກັນ ແມ່ນໆ ຂາຍເລີຍ ແຕ່ພາຍຸມາກໍລຽບຮ້ອຍຄືກັນແຫຼະ ອັນນັ້ນກໍໄດ້ ອັນນັ້ນກໍຄັນພາຍຸແຮງໜັກແລ້ວ ມັນເປັນຊົງບໍ່ເລີນ ຖ້າພາຍຸກ້ອນມາເລີຍ ມານີ້ໄດ້ລຽບຮ້ອຍເລີຍ ຄັນພາຍຸທຳມະດານີ້ຍັງຢູ່ ໜັກໜ່ວງພີ່ນ້ອງເນາະ ຫັກ ເສົາຫັກ ເສົາກັບກະເບື້ອງ ເປັນປູ ສ່ຳວ່າເຮັດໃໝ່ເລີຍ ເບິ່ງແຕ່ໜ້າທາງຄິດວ່າເຮັດໃໝ່ ແຕ່ແມ່ດຶງ ເຈົ້າດຶງກະສອບເຂົ້າບໍ່? ກະສອບເຂົ້າສານ ໂອ້ ແມ່ດຶງກະສອບເຂົ້າສານ ກະສອບເຂົ້າສານຫັ້ນປະມານຊ່ຳສອງມື້ຫັ້ນນະ ເສົາແລງມາ ບໍ່ໄດ້ໝົດ ເຂົ້າສານມັນ ລາວຫ່ວງເຂົ້າ ຫ່ວງກະສອບເຂົ້າ ບັດນີ້ເຂົ້າຫັ້ນກໍຄ່ອຍຊື້ ບໍ່ມີເຂົ້າ ມັນບໍ່ໄດ້ຫາຍໄປໃສນະ ພຽງ ກະສອບເຂົ້າ ນ້ອງເອີຍ ເຂົ້າມັນໝົດ ເຂົ້າໄຮ່ເທົ່ານັ້ນ ນັບແຕ່ເດືອນ 11 ເດືອນ 12 ມັນເຂົ້າກິນປຽກເນາະ ຫັ້ນກໍເຂົ້າຄ່ອຍຊື້ ຫ່ວງກະສອບເຂົ້າ ປະ ຫັ້ນກໍຄ່າມັນຫັ້ນ ໃສ່ຄ່ານອກຄ່ານີ້ ບໍ່ຫ່ວງຫຍັງເດີບັດນີ້ເດີ ອັນນັ້ນກໍດຶງແຂນກັບລູກແລ້ວລົງມາ ຄັນເທື່ອໜ້າເທື່ອໃນ ຢ່າ ເອົາລູກກ່ອນ ເອີ ອັນຕະລາຍ ເອົາລູກກ່ອນ ອັນຕະລາຍເດ້ ເຂົ້າຢ່າມັນດອກເຂົ້ານະ ແມ່ຢ່າດຶງນະ ກະສອບເຂົ້າຫັ້ນນະ ປະຊະ ໂຕເອງດຶງຂ້ອຍ ອີ ລູກເອີຍ ອີ ໂອ້ຍເນາະ ເປັນຫຍັງຄືວ່າອີ ມັນເຈັບບໍ່? ເຈັບຊ່ວງ ອີ ເຂົາວ່າລູກເອີຍເຈັບ ຍັງຈະດຶງຂ້ອຍພຸ້ນນະ ເຈົ້າຫ່ວງອີສັງກະສອບເຂົ້າຫັ້ນນະ ປະໃຫ້ມັນປຽກຊະ ເອີ ກະແມ່ນ ຕອນເຊົ້າມັນຊິກິນ ແມ່ນແຫຼະ ກະມີເວລາເວົ້າກັນຢູ່ບໍ່ ຕອນລົມພັດມາ? ບໍ່ໄດ້ເວົ້າ ຫຼືວ່າຊົນລະວຸນຊົນລະວາຍ ແລ່ນໄປແລ່ນມາເລີຍບໍ່? ແລ່ນໄປແລ່ນມາ ທັງແລ່ນທັງເວົ້ານະ ເບິ່ງເນາະ ດຶງກະສອບເຂົ້າ ດຶງຈັກອີສັງອີສັງ ເຄື່ອງຢູ່ເທິງເຮືອນຫັ້ນ ແລ້ວມັນໄຫຼເລີຍແຕ່ເທິງ ນ້ຳມັນຫຼົ່ນໄປຫັ້ນ ບ່ອນອັນນັ້ນເຂົາ ກະເບື້ອງລົງລັກ ເມືອດັງຄືເຂົາຕັດໄມ້ ແມ່ ມັນລົ້ມເດ້ ເອົ້າ ສຽງຫຍັງມັນຄືເປັນຈັ່ງຊັ້ນ? ເອີຍ ຕູ້ເອີຍ ໂອ້ຍ ເອົາ ພໍດີວ່າເນາະ ມາຢ້ຽມມາຢາມລາວ ພີ່ນ້ອງເອີຍ ກະດຽວບໍ່ຍາວຊິຍ່າງອ້ອມມາ ເຈັບມາ ແລ້ວກໍຊິລອບອັນຊາກເຮືອນຊານລາວ ພີ່ນ້ອງເອີຍເນາະ ກະພໍດີແຫຼະ ພີ່ນ້ອງເອີຍ ເສື້ອຜ້າມືສອງກໍໃສ່ຢູ່ແລ້ວວ່າ ແມ່ນ ບໍ່ໄດ້ໃສ່ເສື້ອຜ້າ ບໍ່ ຄວາມໝາຍ ຄວາມໝາຍກໍຄືທີມງານເຮົາມີເສື້ອມືສອງ ແມ່ຊິເອົາບໍ່? ເສື້ອນະ ເສື້ອ ມາແຈກ ເອົາບໍ່? ເອົາ ມືສອງເດ້ ມືສອງ ເອົາເນາະ ແຕ່ກໍບໍ່ມີໃສ່ແລ້ວວ່າເນາະ ເຂົ້າກິນນ້ຳກັບຫຍັງຊັ້ນບັດນີ້? ກິນກັບກະປູກັບຜັກກູດ ອ້າຍຈະໄປເກັບ ຈົກ ເນາະ. ນີ້ກໍຄືນ້ອງນຸຍ ຍ່າງໄປທາງພຸ້ນເລີຍ. ນີ້ກໍຄືນ້ອງນຸຍ ຜູ້ຢູ່ບ້ານຕອກສະໝິງ ໝູ່ຂອງລູກສາວຜູ້ອັນນ່າ ເກີດປະສົບໄພ ພີ່ນ້ອງເອີຍ. ໄດ້ບໍ່? ໄດ້ບໍ່? ໄປເລີຍ ໄປທາງພຸ້ນເລີຍ. ເອົາ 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 ນ້ອງນຸ້ຍ ອ້າຍຊິຖາມວ່າ ກະຕອນເກີດເຫດນີ້ ພວກນ້ອງຢູ່ໃສ ພວກນ້ອງ? ນ້ອງບໍ່ ຢູ່ເຮືອນ. ນ້ອງຢູ່ເຮືອນເນາະ. ແມ່ນ ຕອນເກີດເຫດ ຂ້ອຍກະກຳລັງໜຶ້ງເຂົ້າ ໜຶ້ງເຂົ້າ ພໍດີແມ່ດຶງມືເດ້ ມັນມາບາດດຽວເດ້ ບາດມາແຮງ. ຝົນຕົກບໍ່ໃນມື້ນັ້ນ? ແມ່ນ ຝົນຕົກ. ຝົນຕົກແຮງບໍ່? ແມ່ນ. ຕົກ ຄືວ່າໄດ້ຍິນເຂົາວ່າມີຂີ້ຫຍັງລົງມາ? ແມ່ນ. ຂີ້ເຫັບບໍ່? ແມ່ນ. ຂີ້ເຂັບບໍ່? ບໍ່ແມ່ນ. ຂີ້ຫຍັງ? ແມງເຫັບ. ແມງເຫັບ ແມ່ນແມງເຫັບລົງມາ ພີ່ນ້ອງເອີຍເນາະ. ກະມີແຕ່ຫຼັງດຽວນີ້ບໍ່? ໂດຍ. ທີ່ແບບວ່າເປັນແບບນີ້ ມີແຕ່ຫຼັງດຽວເນາະ ເບິດບ້ານນີ້ແມ່ນບໍ່? ແມ່ນ ແລ້ວກະມີອັນນັ້ນ ຫຼັງເຮືອນອາຈານກໍມີ ຫຼັງຄາມັນອອກເດ້. ອໍ ອາຈານສອນ. ແມ່ນ. ອໍ ເນາະ ຢູ່ໃສ ຢູ່ໃສ? ທາງລຸ່ມພຸ້ນ. ທາງລຸ່ມເຮືອນນ້ອງໄປພຸ້ນບໍ່? ໂດຍ. ອໍ ເນາະ ແຕ່ວ່າມື້ນັ້ນນີ້ບໍ່ໄດ້ເຂົ້າໂຮງຮຽນເນາະ ໂຮງຮຽນບໍ່ໄດ້ເຂົ້າເນາະ ແມ່ນບໍ່? ດົນແລ້ວບໍ່ ນັບແຕ່ເກີດຫັ້ນ ປະມານຈັກມື້ລະ? 10 ປາຍ ປະມານ 10 ປາຍມື້. ແມ່ນ. 10 ປາຍມື້ ທິດປາຍ. ທິດປາຍ. ແມ່ນ. ຄິດວ່າ 10 ປາຍມື້ເນາະ ພີ່ນ້ອງເນາະ. ຄືນີ້ແມ່ນໝູ່ຂອງ ຊື່ຈັ່ງໃດໝູ່ນ້ອງຫັ້ນ? ຊື່ຈິບ. ຊື່ກິບ. ຈິບ. ຈິບ. ໂດຍ. ເນາະ ກໍຄືໝູ່ຂອງນ້ອງຈິບຫັ້ນນະ ເພາະວ່າຕອນນີ້ກໍອ້າຍບ່າວຍາວກຳລັງຖ່າຍທຳຢູ່ ກໍບ່າວຕູນບໍ່ໄດ້ຖາມເນາະ ກໍເລີຍໄດ້ມາຖາມນ້ອງນຸ້ຍ. ນ້ອງນຸ້ຍກໍຄືໝູ່ຂອງອັນນ້ອງຈິບຫັ້ນ ຜູ້ທີ່ປະສົບໄພ ກໍເປັນລູກສາວດຽວຂອງພໍ່ກັບແມ່ຢູ່ນີ້ ແມ່ນບໍ່? ບໍ່. ຕອນນີ້ເລີຍ ເພິ່ນມີອັນນັ້ນ ເພິ່ນມີເອື້ອຍຢູ່ຜູ້ໜຶ່ງ. ຍັງ ເອື້ອຍກໍຍັງມີຢູ່ບໍ່? ຍັງຢູ່ນີ້ບໍ່? ແມ່ນ ບໍ່ ແຕ່ເອື້ອຍລາວເອົາຜົວແລ້ວ. ແມ່ນ ກໍລູກສາວດຽວຫັ້ນແຫຼະ ເອີ້ນຫັ້ນ ລູກສາວດຽວແລ້ວ ວ່າເອື້ອຍເອົາຜົວແລ້ວ. ຍັງຄືເຈົ້າເດ້ ເຈົ້າລູກຫຼ້າເດ້ ລູກສາວຫຼ້າເຂົາເອີ້ນເຈົ້າ ເຂົາບໍ່ໄດ້ເອີ້ນວ່າລູກສາວກາງເດ້ ເອີ້ນວ່າລູກສາວຫຼ້າເຈົ້າ. ເນາະ ຈັ່ງໃດ ຄອບຄົວນີ້ກໍພໍກິນພໍໃຊ້ຢູ່ບໍ່? ມີຢູ່ບໍ່? ພໍມີຢູ່ບໍ່? ກໍພໍມີ ກໍພໍກິນພໍໃຊ້ແນວນັ້ນແຫຼະ. ອໍ ແຕ່ຄິດວ່າຫຼັງຈາກເກີດອຸບັດຕິເຫດ ເອີຍ ຫຼັງເກີດຈາກອຸທົກກະໄພ ເຂົາເອີ້ນອັນນີ້ ປະສົບໄພນະ ຈາກໄພທຳມະຊາດ ຄິດວ່າຍັງມີຢູ່ບໍ່ນີ້ ຫຼືວ່າຕ້ອງເລີ່ມຕົ້ນໃໝ່ອີກ? ກໍຍັງມີຢູ່ ແຕ່ກໍບໍ່ປານໃດ. ເນາະ ກໍຍັງມີຢູ່ ແຕ່ບໍ່ປານໃດ. ກໍນ້ອງນຸ້ຍກໍຄືຊິແມ່ນແບບ ກໍບໍ່ຢາກຮູ້ລາຍລະອຽດຫຼາຍປານໃດ ເພາະເຮົາຍັງບໍ່ໄດ້ໄປຖາມເຈົ້າຂອງເພິ່ນເນາະ. ແມ່ນ. ເນາະ ພີ່ນ້ອງເນາະ ຄືຢູ່ບ້ານຕອກສະໝິງ ເມືອງລະມາມ ຝາກແດ່ເດີ ຝາກແດ່ເດີ ທາງ FC ທຸກທ່ານ ຖ້າຜູ້ໃດຮັບຊົມເນາະ ກໍຝາກແດ່ເດີ ທາງເຮືອນຫຼັງນີ້ເນາະ ກໍອີ່ຕົນເນາະ ສ່ຳຊາຊິໄດ້ເຮືອນຫຼັງໜຶ່ງ ພີ່ນ້ອງເນາະ. ກໍຄືຢູ່ບ້ານນອກບ້ານນາເຮົານີ້ ສ່ຳຊາຊິໄດ້ເຮືອນຫຼັງໜຶ່ງ ບໍ່ແມ່ນເລື່ອງງ່າຍ ພີ່ນ້ອງເອີຍ. ເສົາໜຶ່ງນີ້ເກັບເງິນໄດ້ປີໜຶ່ງ ຈຶ່ງໄດ້ເສົາໜຶ່ງ ຫຼື ສອງເສົາ ສາມເສົານັ້ນແຫຼະເນາະ. ແຕ່ຄົນມີນີ້ ຄົນມີກໍບໍ່ຍາກ ຄົນມີ ແຕ່ຄົນບໍ່ມີເນາະ ເພາະວ່າຄົນບໍ່ມີນີ້ກໍມັນຍາກເດ້ ພີ່ນ້ອງເອີຍ. ສ່ຳຊາຊິໄດ້ເສົາໜຶ່ງນີ້ຍາກເດ້ ຄືໄມ້ປອກໄມ້ແປ້ນອີ່ຫຍັງກໍຍາກເລີຍ. ນີ້ໄມ້ເສົານີ້ກໍພີ່ນ້ອງເຫັນແຫຼະ ລົງເລີຍນີ້. ເນາະ ແບບລົມພັດມາແຕ່ພຸ້ນ ແລ້ວກໍລົງບາດດຽວເລີຍ ຕຶ້ມ. ດີແຕ່ວ່າຄອບຄົວ ແລ້ວກໍອັນນີ້ຈະບໍ່ໄດ້ເປັນຫຍັງເນາະ. ແມ່ນ. ບໍ່ໄດ້ເປັນຫຍັງຫຼາຍ. ໄປຫາທາງອັນອີ່ພໍ່ຫັ້ນໄປ ພາອ້າຍໄປຫາແດ່ອີ່ພໍ່. ກໍວ່າຊິຫານຢູ່ແລ້ວ. ມັນບໍ່ໃຫ້ມັນຢາກຄ່ອຍໆ ກະທົບ ຈະໄດ້ຈັບກ້ອງໃຫ້ບໍ່? ມີບໍ່? ບໍ່ ໄດ້ຢູ່ ຊິສຳພາດໜ້ອຍໜຶ່ງ. ບໍ່ ນີ້ ພາ ບອກນ້ອງພາໄປຫານີ້. ຢູ່ບ້ານ ສະບາຍດີເດີ ສະບາຍດີເດີ. ເອົາ ນ້ອງມາຢູ່ນີ້ໄວ້ ນັ່ງກໍໄດ້. ນັ່ງຍັງບໍ່ເຫັນເລີຍ. ນັ່ງໄດ້ບໍ່? ຫຼານບໍ່? ໂອ້ ເບິ່ງຊິເວົ້າຫຼັງໄມ. ມື້ເກີດເຫດນີ້ປະມານຈັກໂມງພໍ່? ແຕ່ 3 ໂມງຮອດ 5 ໂມງ. ຈັບໄມ. ໂອເຄ ປະມານຈັກໂມງເກີດ? ແຕ່ 3 ໂມງແມງເຫັບຕົກເດ້. ໂອ້ ແມງເຫັບຕົກ. ແມ່ນ ຕອນແລກນີ້ແມງເຫັບຕົກເນາະ. ກໍຕົກກັບແມງເຫັບນີ້. ພໍດີມັນແຫ້ງ ມັນເປັນອັນນີ້ນີ້ 5 ໂມງ. ປະມານ 5 ໂມງ. ປະມານ 5 ໂມງແລງເນາະ. 5 ໂມງແລງ. ຕອນເກີດເຫດນີ້ພໍ່ຢູ່ໃສ? ພໍ່ຢູ່ໃນເຮືອນບໍ່? ຢູ່ສວນ. ຢູ່ສວນ. ໂອ້ ສະແດງວ່າຍັງແຕ່ແມ່ກັບນ້ອງສາວຫັ້ນ. ແຕ່ລູກອີນາງກັບແມ່ເພິ່ນ. ອໍ ຢູ່ໃນເຮືອນເນາະ. ຂ້ອຍນະ ຢູ່ພຸ້ນກໍບໍ່ແຮງນະ ບໍ່ນຶກບໍ່ຝັນວ່າຊິເປັນຈັ່ງຊີ້. ແບບວ່າບໍ່ໄດ້ຄິດເລີຍວ່າເກີດເລື່ອງແບບນີ້ເນາະ. ບໍ່ ບໍ່ໄດ້ຄິດ. ບັດມາແຕ່ພຸ້ນໄດ້ເຫັນຈັ່ງຊີ້ນີ້ຕົກໃຈບໍ່? ໂອ້ຍ ແລ້ວກະເບື້ອງກໍໝົດ. ແບບຮູ້ເລີຍວ່າເຮືອນເຮົາ ຮູ້ເລີຍບໍ່? ເຫັນ ຮູ້ແລ້ວ ເຂົາໂທບອກ. ອໍ ເນາະ ສະແດງວ່າມີຄົນໂທບອກແລ້ວວ່າເກີດເລື່ອງຢູ່ບ້ານ ຢູ່ເຮືອນຊານແບບນີ້ເນາະ. ອັນນີ້ແມ່ນເຮືອນທີ່ປູກໃໝ່ເນາະ. ປູກໃໝ່. ເຮືອນປູກໃໝ່ນີ້ແມ່ນເອົາໄມ້ສ່ວນໜຶ່ງຈາກນີ້ລະແມ່ນບໍ່? ແມ່ນ. ຈາກເຮືອນຫຼັງເກົ່ານີ້ມາໃສ່ບ່ອນນີ້. ຕົວໃດບໍ່ຫັກມາໃສ່ນີ້. ບໍ່ເພ ບໍ່ຫັກ ບໍ່ແຕກ. ກໍບໍ່ມີການຄະລອກຄະລຳແຫຼະເນາະ. ບໍ່ ບໍ່ໄດ້ເປັນຫຍັງ. ແຕ່ວ່າທາງບ້ານລູກນີ້ ຄັນວ່າຈັ່ງຊີ້ນີ້ ຄະລຳໃນໝູ່ວ່າຖິ້ມເລີຍ. ອີ່ຕົ້ນ ບໍ່ໄດ້ຕົ້ນ ເສຍດາຍ ເສຍດາຍເຮືອນເດ້. ໃສ່ບໍ່ໄດ້ກໍຈັກຊິເອົາແຕ່ໃສ່ອີກບາດນີ້. ມີແນວເຮັດອີກເນາະ. ບໍ່ມີແນວເຮັດ ເງິນກໍບໍ່ມີພໍກີບ ຊ່ອງເປັນອັນນີ້. ຄັນຊາຊິໄດ້ໄມ້ເສັ້ນໜຶ່ງສອງເສັ້ນນີ້ກໍແມ່ນເລື່ອງງ່າຍເດ້ເນາະ. ໂອ້ຍ ດຽວນີ້ກໍມັນເສັ້ນອັນນີ້ນີ້ກໍເສັ້ນໜຶ່ງແສນປາຍ. ໂດຍ ແມ່ນໆໆ. ເອົາແຕ່ໃສ່ໄດ້ບາດນີ້. ກໍຈຳເປັນເອົາຕົວເກົ່ານີ້ແຫຼະ. ຈັກ ເອົາຕົວເກົ່ານີ້ແຫຼະເນາະ. ເນາະ ຢູ່ໄດ້ຈັກປີແລ້ວນີ້? 3 ປີ ກຳລັງ 3 ປີເນາະ. ເຮັດເອງບໍ່ເຮືອນ ຫຼືວ່າຈ້າງໝູ່ເຮັດ? ເຮັດເອງ. ເຮັດເອງເນາະ. ແຕ່ເບິ່ງຂອງເຂົາແລ້ວ ເຮັດເອງເນາະ. ຄິດວ່າຈ້າງຊ່າງເພິ່ນມາເຮັດ. ບໍ່ ບໍ່ແມ່ນ ເຮັດເອງ ເຮັດຜູ້ດຽວບໍ່ ຫຼືວ່າພີ່ນ້ອງມາເຮັດນຳ? ເຮັດກັບເມຍນີ້ແຫຼະ. ເຮັດສອງຄົນກັບເມຍ? ແມ່ນ ເມຍຜູ້ຍໍ ອັນນີ້ ກະເບື້ອງແຕ່ລຸ່ມ. ອ້າຍພໍ່ອັນນີ້ບໍ່ໄດ້ມາຊ່ອຍບໍ່? ບໍ່ ລາວຊ່ວງນັ້ນລາວກໍບໍ່ສະບາຍແດ່. ນ້ອງນຸ້ຍ ນ້ອງນຸ້ຍກໍບໍ່ໄດ້ມາຊ່ອຍແລ້ວເນາະ. ເພິ່ນກໍຍັງນ້ອຍ. ມາຊ່ອຍກິນນ້ຳ ມາຊ່ອຍກິນນ້ຳເນາະ ເນາະ ເນາະ. ເອົາ ຂອບໃຈ ຂອບໃຈເດີ ຂອບໃຈ. ຂອບໃຈ. ທາງທີມງານເຮົາກໍມາເບິ່ງນີ້ແຫຼະ ກໍບໍ່ມີຫຍັງພີ່ນ້ອງເອີຍ ກໍມາຖ່າຍມາເບິ່ງ ໃຫ້ພີ່ໆພໍ່ໆແມ່ໆໄດ້ເບິ່ງນຳກັນພີ່ນ້ອງເນາະ. ກໍຄືທາງບ້ານເຮົານີ້ກໍເກີດພາຍຸ ເພິ່ນວ່າຖືກພາຍຸພັດເຮືອນນະ ກໍແມ່ນແລ້ວເນາະ ເພາະວ່າຊ່ອງໂຫວ່ຢູ່ທາງນີ້ເລີຍ ພາຍຸມາທາງນັ້ນນະພີ່ນ້ອງເນາະ. ກໍບໍ່ມີແນວບັງ. ບໍ່ມີແນວບັງເລີຍ ບໍ່ມີອັນນະ ມັນເປັນພູແປ້ວໂລດ. ແມ່ນ ສົມພໍດອກມາແຕ່ຫັ້ນນີ້ເຫັນກົກຢາງນີ້ລົ້ມເປັນແຖວ. ກົກຢາງມີແນວບັງຍັງຫັກ. ບ້ານນັ້ນອີຫຍັງກະ ບ້ານ ບ້ານຈຸງຮຸ່ງ ແຖວນັ້ນ. ແມ່ນໆໆ ທາງນັ້ນແຫຼະ. ບ້ານຈຸງຮຸ່ງເນາະ. ແມ່ນ ບ້ານຈຸງຮຸ່ງ ບ້ານອີຫຍັງແດ່ທາງ ປາລາຍ. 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 ບ້ານປາລາຍ. ຢາກມືດເລີຍ. ບ້ານນີ້ບ້ານຕອກບໍ່? ແມ່ນ ສຸດພຽງນີ້ແຫຼະ ຕອກສະໝິງ. ໂດຍ ໂດຍ ເອົາ ຢ່າຄິດຫຼາຍເດີ ກະຄິດຊະວ່າ ຈັກຊິວ່າຈັ່ງໃດ. ມືດຕຶບເລີຍ. ມືດຕຶບເລີຍນີ້. ມາໂຄມາ ກວາງປະຕູບໍ່ໄດ້ເລີຍນີ້ ພີ່ນ້ອງເອີຍ ຢາກມືດເດີນີ້ເນາະ. ເປີດ ບໍ່ເຫັນຫຍັງເລີຍ. ບໍ່ເຫັນຫຍັງເລີຍ ກ້ອງບໍ່ຕູນ ພີ່ນ້ອງເອີຍ ເຫັນແຕ່ນ້ອງນັ້ນ. ບໍ່ເຫັນ. ເຫັນຢູ່ໜ້ອຍໜຶ່ງ ເອົາ ແຕ່ວ່າຊິລາເລີຍນີ້ ເຮົາກໍບໍ່ເຫັນນະ ພີ່ນ້ອງເອີຍ. ເອົ້າ ມີແຕ່ວ່າບໍ່ຕູນກໍຊິລາກ່ອນເດີ ຊິກັບກ່ອນ. ແບັດກໍຊິເບິດແລ້ວນີ້ ພີ່ນ້ອງ. ຫຍຸ້ງໆຍາກໆຫຼາຍ ໂທລະສັບບໍ່ຕູນນີ້ກໍໄດ້ ຕັ້ງແຕ່ຢືມໃຊ້ໂທລະສັບອ້າຍບ່າວອານົງຕະຫຼອດ ກັບໂທລະສັບບໍ່ຕູນນີ້ ສົງໄສໄດ້ເກັບໜຶ່ງກໍ ວ້າຍ ເຄືອແຕກເຄືອແຕນເນາະ. ຂອບໃຈຫຼາຍໆເດີ. ຂອບໃຈ ເນາະ. ກໍຕ້ອງຂອບອົກຂອບໃຈທາງນ້ອງນຸ້ຍ ພີ່ນ້ອງເອີຍ ຜູ້ທີ່ອັນນ່າ ທາງອ້າຍບ່າວລີກໍເຄີຍໄປຖ່າຍຕອນນັ້ນ ຕອນທີມງານເຮົາໃໝ່ໆເນາະ ມາໃໝ່ໆຕອນນັ້ນ ເຄີຍໄປຖ່າຍເພິ່ນຢູ່ເຮືອນ. ເພິ່ນກໍເປັນອັດທະຍາໄສດີ ອາຍຸ 14 ປີ ແຕ່ວ່າການເວົ້າການຈາກໍເປັນຜູ້ໃຫຍ່ເດ້ ພີ່ນ້ອງເອີຍເນາະ. ຕ້ອງຂອບອົກຂອບໃຈນ້ອງເດີ ຂອບໃຈຫຼາຍໆເດີ ທີ່ພາພວກອ້າຍມາເດີ. ເນາະ ຂອບໃຈຫຼາຍໆ ເນາະ. ນີ້ກໍຄືບ້ານຕອກສະໝິງ ກໍຄືຢູ່ບ້ານໜອງຈັນ ພີ່ນ້ອງເອີຍ ບ້ານໜອງຈັນ ຫຼືບ້ານແມ່ເຖົ້າຕາບອດ ພີ່ນ້ອງເອີຍ. ກໍຄືເກີດປະສົບໄພ ເອີ້ນວ່າປະສົບໄພອັນນ່າ ທຳມະຊາດ ພີ່ນ້ອງເນາະ ເກີດຈາກລົມພາຍຸມັນເຂົ້າມາ ພັດໄປເຮືອນຫຼັງໜຶ່ງ ພີ່ນ້ອງເອີຍ ເບິດເລີຍ ເບິດຫຼັງຄາເລີຍ ເບິດເລີຍນະ ພີ່ນ້ອງເອີຍ. ຈົນຕອນແລກມາກັບທີມງານນີ້ຄິດວ່າແບບວ່າເຮືອນເພິ່ນປູກໃໝ່ ທີ່ແທ້ບໍ່ແມ່ນພີ່ນ້ອງເອີຍ ເປັນເຮືອນທີ່ພາຍຸທຳລາຍວ່າຊັ້ນຊະເນາະ. ໂອເຄ ທຸກຄົນ ສຳລັບຄລິບນີ້ກໍບ່າວຕູນຊິຂໍຕົວຈົບຄລິບຢູ່ບ່ອນນີ້ເລີຍເດີເນາະ. ມີແຕ່ວ່າຂອບອົກຂອບໃຈທາງ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ຖ້າຜິດພາດປະການໃດ ບໍ່ຄົບບໍ່ຖ້ວນອັນໃດ ກໍສາມາດຕິຊົມຕິຕຽນໄດ້ເດີພີ່ນ້ອງເນາະ. ເອົ້າ ຄລິບນີ້ກໍຂໍກ່າວຄຳວ່າສະບາຍດີເດີເນາະ ບາຍບາຍ. ມີແຕ່ວ່າເຈີກັນໃນຄລິບຕໍ່ໄປພີ່ນ້ອງເນາະ.